ສະບາຍດີພີ່ນ້ອງ ມື້ນີ້ອາກາດເໝາະສົມເນາະ ພາພີ່ນ້ອງມາເບິ່ງທີມງານຂຸດມັນ ມີສາມທີມມື້ນີ້ ຫຼາຍເຕີບເດ້ ເຂົາຂຸດແຕ່ເຊົ້າ. ໂອ້ ຫົວມັນງາມໆ ພີ່ນ້ອງ. ທີມໜຶ່ງ ອີກທີມໜຶ່ງມື້ໃສລະ? ອີກທີມໜຶ່ງພຸ້ນ. ໄດ້ຫົວມັນຄັກຢູ່ບໍ່ພີ່ນ້ອງ? ຂຸດແຕ່ເຊົ້າມື້ນີ້ ຕອນນີ້ກະ 9 ໂມງເນາະ ຖືວ່າໄດ້ຫຼາຍເດ້ນີ້. ງັດຕັ້ງໄວ້ ຕັ້ງໄວ້ເນາະ ໄດ້ຫຼາຍເລີຍເດ້ເນາະ. ມັນຄ່ອຍ ມັນງັດງ່າຍໆ ແຂນດຽວຍົກຂຶ້ນເລີຍ. ໂອ້ ງາມໆ ພີ່ນ້ອງເນາະ. ຈ້າງງັດນີ້ແມ່ນໄດ້ເປັນກິໂລເນາະ ໂລໜຶ່ງ 300 ກີບ. ບໍ່ຍາກມາຄຸມ ມີແຕ່ຖ້າເວລາຮອດເວລາຕິດ ເຮົາ ເຂົາໃສ່ກະສອບເນາະ ໃສ່ກະສອບແບບຕົວນັ້ນ ມັດໆ ຂຶ້ນລົດໄຖ ແລ້ວກໍໄປຕັ້ງໄວ້ບ່ອນທີ່ເຮົາຈະປັ່ນເລີຍ. ສະບາຍ ບໍ່ໜັກ ແຕ່ວ່າຄ່າໃຊ້ຈ່າຍກໍຢາກສູງ ຄ່ອນຂ້າງຢາກສູງ ທຽບກັບລາຄາມັນປັດຈຸບັນເນາະ. ແຕ່ມັນກໍຈຳເປັນພີ່ນ້ອງເອີຍເນາະ ລົງມືປູກແລ້ວ ເຮົາຕ້ອງໄດ້ກົດ. ໂອ້ ງາມໆ ງາມໆ ພີ່ນ້ອງ. ໂອ້ຍ ຄັກ ນັກງັດເຮົາກໍນີ້ ແກ້ເສື້ອລຸຍເດ້ນີ້ ຈົນຂຽວນີ້. ໂອ້ຍ ທຳນີ້ກໍເລືອກກິນແລ້ວ ອັນນີ້ ມາເບິ່ງຕອນງັດພີ່ນ້ອງ. ແປະເອົາເລີຍ ເອົາ ເອົາຢູ່ ບໍ່ຍາກປານໃດ. ໂອ້ ໂທ້ໆໆໆ ພີ້ໆໆ ເອົາລົງກ່ອນ ລົງກ່ອນ ລົງກ່ອນ ຄັກໆ ກ່ອນ. ມີຕົວງັດງ່າຍງັດຍາກ. ພີ້ ມາຖ່າຍຕາເຂີບອີກດີ. ໂອ້ຍ ຄົນງັດ ງັດ ງັດ ງັດເຕັມທີ່. ໂອ້ຍ ໂອ້ໂຫ ສີຂ້າງລ່າງ ໄອ້ຊໍ. ດູໆໆ ໂອ້ໂທ້ ອະໄລເນຍ ດູດີ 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 ອັດຊະໂກ ວູ້ ເອັດເລີຍ. ນີ້ ເອົາສີ່ຫ້າເງົານີ້ ຊຸດນີ້ເງົາເລີຍນີ້. ໂອ້ໂທ້ ເອັດເລີຍ ພະລອນວະ ລູກເອັດ ບໍ່ເອັດປານໃດ. ເພິ່ນວ່າໃຫ້ມາເບິ່ງຫາ ເພິ່ນຊິຫາເງົາໃຫຍ່ໆ ຫຼົກໃຫ້ເບິ່ງ ເພິ່ນວ່າ. ໂອ້ ໄມ້ຈະຊິຫັກພີ່ນ້ອງ ດິນແໜ້ນເດ້ ບໍ່ແມ່ນຫົວໃຫຍ່ເດ້. ໂອ້ ຄັກໆໆ ເບິ່ງກ້າມນັກງັດມັນນີ້ ບົວຂາວຍັງອາຍນະນີ້ ສີຜິວນີ້ແມ່ນບົວຂາວເລີຍນີ້. ໂອ້ ຖ້າສັງກັດຄ້າຍມວຍນີ້ ຫ້ວຍ ທົດສອບກັບບົວຂາວໄດ້ເດ້ພີ່ນ້ອງເອີຍ. ອັນນີ້ງັດມັນເດ້ ບໍ່ແມ່ນນັກມວຍເດ້. ມາເງົາສຸດທ້າຍພີ່ນ້ອງນີ້ ລອງຂຸດເບິ່ງເງົານີ້ເນາະ ອັນນີ້ເກັດມັງກອນນີ້. ເພິ່ນວ່າຢາກໂຊຕົວນັ້ນເນາະ ເງົາໃຫຍ່ ເພິ່ນວ່າຊິຫົວໃຫຍ່ເພິ່ນວ່າ. ງັດເລີຍ ງັດເລີຍ. ແບກໄດ້ເລີຍ ແບກໄດ້ເກືອບຂຶ້ນ. ບາດທີນີ້ຊິໃສ່ເບິດນີ້ເລີຍບັດນີ້. ເອີ ແຮງບົວຂາວເດ້. ໂອ້ ເງົາໃຫຍ່ຫຼາຍພີ່ນ້ອງ. ບໍ່ຂຶ້ນ ໄປໆໆ ເອົາເງົານ້ອຍນະ ເງົານ້ອຍ. ໂອ້ ຕົວນີ້ເບິ່ງ ໂອ້ ອອກເຄິ່ງດຽວໄດ້ນີ້ນະ. ນີ້ ນີ້ເງົານັ້ນ ເງົານະ ທົດສອບເງົານີ້ ນີ້ 1890 ຕົວນີ້. ເອີ ເງົານ້ອຍໆ ຕົ້ນນ້ອຍໆ ຫົວໃຫຍ່ໆ ນີ້. ໂອ້ ມັນກໍສຸດຍອດຢູ່ແລ້ວນີ້. ກົ້ນກໍງ່າຍອີກນີ້. ເດັກນ້ອຍມາກົ້ນຍັງໄດ້ນະ. ປານນັ້ນແຮງບົວຂາວສ່ຳມາກົ້ນ. ໂອ້ ໂທ້ ຄັກແລ້ວນີ້. ເຫງົານ້ອຍໆ ນີ້ ຫົວບັກໃຫຍ່ພີ່ນ້ອງ. ຝາກຕິດຕາມຕອນຕໍ່ໄປເດີ ຄົນຍັງບໍ່ແລ້ວດອກສວນນີ້ ກຳລັງລົງມື. ຕະງາ ໂອ້ ເພິ່ນໂຊຫົວໃຫຍ່ພີ່ນ້ອງນີ້ ເຫງົາດຽວ ເຫງົາດຽວ ເພິ່ນວ່າເພິ່ນຍໍບໍ່ຂຶ້ນ ຂະໜາດນ້ອງບົວຂາວນີ້ໃດ໋. ໂອ້ ເອັດ ໂອ້ຍ ເອັດ ແຕ່ບໍ່ໄຫວແລ້ວ ພໍໆ.